ຕາມຕິດຊີວິດຄົນລາວໃນໄທ ມື້ນີ້ເຮົາຈະມາແນະນຳບ່ອນອ່ານໜັງສືສຳລັບສາຍ introvert ຫຼືໃຜທີ່ຢາກປ່ຽນບັນຍາກາດໃນການອ່ານໜັງສື ຫຼືຮຽນອອນລາຍ ລັດແນະນຳເລີຍ Bank of Thailand Learning Center ຫຼືສູນການຮຽນຮູ້ທະນາຄານແຫ່ງປະເທດໄທ ຕັ້ງຢູ່ກົງກັນຂ້າມກັບແບັງຊາດ ສຳນັກງານໃຫຍ່ຕິດສະພານພະລາມ 8 ເລີຍ. ເຂົ້າມາທຳອິດ ຫຼັງຈາກສະແກນກະເປົາອີ່ຫຍັງລຽບຮ້ອຍແລ້ວ ກໍຢ່າລືມມາແວ່ເຄົາເຕີເພື່ອເອົາລະຫັດ Wi-Fi ຟຣີເດີ ແລະຖ້າໃຜຢາກຊື້ນ້ຳດື່ມ ຊາ ກາເຟ ຊາລຸມ ເພິ່ນກໍມີຮ້ານໃຫ້ບໍລິການນຳ. ໃນມື້ທີ່ລັດມາແມ່ນບັງເອີນຕົງກັບມື້ທີ່ເປີດໃຫ້ເຂົ້າຊົມວັງບາງຂຸນພົມຟຣີ ຫຼັງຈາກທີ່ປິດປັບປຸງມາດົນ. ທີ່ຈິງລັດກໍຢາກເຂົ້າຊົມ ແລ້ວກໍເຂົ້າໄປຈອງໃນເວັບໄຊແລ້ວແຫຼະ ແຕ່ວ່າຈຳນວນເຕັມກ່ອນ ເໝືອນເພິ່ນຈະຮັບຈຳນວນຈຳກັດ. ຕອນນີ້ໃນລະຫວ່າງທີ່ຖ້າໝູ່ອີກຄົນໜຶ່ງມາ ລັດກໍຈະຊື້ມັດຊະ ແລ້ວກໍຊື້ນ້ຳຊື້ໃນເພື່ອກຽມຂຶ້ນໄປຊັ້ນເທິງ ເພື່ອຈະໄປນັ່ງຮຽນອອນລາຍກັນ. ທີ່ຈິງຊັ້ນລຸ່ມທີ່ມີຄາເຟນີ້ນະ ສາມາດມານັ່ງຮຽນໄດ້ເລີຍ ບໍ່ຈຳເປັນຕ້ອງຊື້ຫຍັງກໍໄດ້ ແລ້ວກໍສາມາດໃຊ້ສຽງນຳໄດ້ອີກ. ສ່ວນຊັ້ນເທິງທີ່ລັດ ແລະ ໝູ່ຈະໄປນັ່ງແມ່ນບໍ່ສາມາດໃຊ້ສຽງດັງໄດ້ເດີ ແນະນຳໃຫ້ເອົາຫູຟັງມານຳ. ແລະຕອນນີ້ໝູ່ຂອງລັດກໍມາຮອດແລ້ວ ດຽວເຮົາຈະຍ້າຍໄປຊັ້ນສອງກັນ. ຊັ້ນສອງຈະເປັນບັນຍາກາດງຽບໆ ເປັນໂຊນໃຫ້ອ່ານໜັງສືແຄມແມ່ນ້ຳ ນັ່ງຮຽນອອນລາຍ ນັ່ງອ່ານໜັງສືໄດ້. ຖ້າມາຊ້າກໍຈະບໍ່ມີບ່ອນນັ່ງ ເພາະວ່າເຕັມໄວແຮງ. ດຽວລັດຈະຂຶ້ນໄປຫາບ່ອນນັ່ງຢູ່ຊັ້ນສາມກັນ. ຢູ່ເທິງຊັ້ນສາມແມ່ນຈະມີໜັງສືຫຼາກຫຼາຍໃຫ້ເລືອກອ່ານ. ທີ່ສຳຄັນຄືອ່ານຟຣີໄດ້ເດີທຸກຄົນ ແລະໜັງສືຢູ່ທາງຊັ້ນສາມນະຈະຫຼາຍກວ່າຊັ້ນສອງເປັນພິເສດ ແລະທີ່ສຳຄັນມີຫ້ອງປະຊຸມໃຫ້ໃຊ້ຟຣີອີກ. ຖ້າໃຜມາເປັນກຸ່ມ ຢາກຮຽນອອນລາຍ ຫຼືວ່າຢາກເຮັດມີດຕິງ ກໍສາມາດມາຈອງນຳພະນັກງານໄດ້ເດີ. ແລະສຳລັບໃຜທີ່ເຄື່ອງຫຼາຍ ບໍ່ມີບ່ອນເກັບເຄື່ອງ ເພິ່ນກໍມີໂຊນຝາກເຄື່ອງ ຫຼືວ່າລັອກເກີໄວ້ໃຫ້ບໍລິການນຳ. ຢາກບອກວ່າລັດກັບໝູ່ສາມາດໃຊ້ເວລາໝົດມື້ຢູ່ບ່ອນນີ້ໄດ້ເລີຍ ບໍ່ມີເບື່ອເລີຍ. ລັດມັກກຸງເທບກໍຢູ່ບ່ອນນີ້ແຫຼະທຸກຄົນ ມີບ່ອນໃຫ້ຮຽນຮູ້ຫຼາຍ ແລ້ວກໍມີຫຼາກຫຼາຍກິດຈະກຳໃຫ້ເຂົ້າຮ່ວມ ບາງກິດຈະກຳແທບບໍ່ຈຳເປັນຕ້ອງເສຍເງິນເລີຍ. ແລະມື້ນີ້ກ່ອນກັບບ້ານ ລັດກໍເອົາວິວແມ່ນ້ຳເຈົ້າພະຍາມາຝາກທຸກຄົນ. ລືມບອກວ່າເພິ່ນເປີດຕັ້ງແຕ່ວັນອັງຄານຫາວັນອາທິດ ຕັ້ງແຕ່ 9 ໂມງເຄິ່ງຕອນເຊົ້າ ຈົນຮອດ 8 ໂມງແລງ ແລະຢຸດທຸກໆວັນຈັນກັບວັນປະຕິທິນແດງເດີທຸກຄົນ.